ໃນວັນທີ 21 ສິງຫາທີ່ຜ່ານມາ, ພາຍຫຼັງລະດັບນ້ຳຫຼຸດລົງ ເຮັດໃຫ້ການເດີນທາງດ້ວຍລົດແຕ່ເທດສະບານແຂວງອັດຕະປື ມາຫາເມືອງສະໜາມໄຊມີຄວາມສະດວກຫຼາຍຂຶ້ນ, ຈຶ່ງເຮັດໃຫ້ມີຜູ້ໃຈບຸນນຳເຄື່ອງມາມອບໃຫ້ສູນບໍລິຈາກທີ່ເມືອງສະໜາມໄຊຫຼາຍຂຶ້ນ, ເຊິ່ງມີຫຼາຍພາກສ່ວນປະກອບມີບໍລິສັດດາວເຮືອງຮ່ວມກັບພະສົງ ແລະ ແມ່ຊີທີ່ມາຈາກປະເທດໄທ ນຳເອົາເຄື່ອງອຸປະໂພກ ແລະ ບໍລິໂພກ, ເຄື່ອງໃຊ້ພາຍໃນເຮືອນ, ຢາທີ່ຈຳເປັນ ມາມອບໃຫ້ປະຊາຊົນທີ່ໄດ້ຮັບຜົນກະທົບໄພນ້ຳຖ້ວມ 200 ຄອບຄົວ. ນອກຈາກນີ້ກໍຍັງມີກຸ່ມກາເຟຢູ່ທີ່ປະເທດໄທ ແລະ ຢູ່ປາກເຊ ນຳເອົາເຄື່ອງອາຫານແຫ້ງ, ເຄື່ອງນຸ່ງຫົ່ມ ມາມອບໃຫ້ສູນບໍລິຈາກເມືອງສະໜາມໄຊ. ຕາມການລາຍງານຂອງທ່ານ ບຸນໂຮມ ພົມມະສານ ເຈົ້າເມືອງເມືອງສະໜາມໄຊ ໃຫ້ຮູ້ວ່າ ສູນຮັບບໍລິຈາກຢູ່ເມືອງສະໜາມໄຊ ໃນມື້ວານນີ້ ລວມມູນຄ່າເຄື່ອງທັງໝົດເປັນເງິນ 858,013,400 ກີບ, ແຕ່ຖ້າລວມແຕ່ມື້ທຳອິດຈົນຮອດມື້ວານນີ້ ມີຈຳນວນ 19 ຕື້ 788,819,629 ກີບ. ໃນນີ້ເປັນເງິນສົດຈຳນວນ 2 ຕື້ 46,273,800 ກີບ.